ເພື່ອສະເຫຼີມສະຫຼອງວັນປ່ອຍປາ ແລະ ອະນຸລັກສັດນ້ຳ ສັດປ່າແຫ່ງຊາດ ແລະ ເພື່ອສ້າງຂະບວນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະວັນຄ້າຍວັນເກີດຂອງປະທານ ສຸພານຸວົງ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ພ້ອມທັງເປັນການປູກຈິດສຳນຶກໃຫ້ແກ່ປະຊາຊົນລາວບັນດາເຜົ່າທົ່ວເມືອງ ໄດ້ເຊື່ອມຊຶມຜັນຂະຫຍາຍເນື້ອໃນຈິດໃຈກົດໝາຍວ່າດ້ວຍສັດນ້ຳສັດປ່າ ທີ 13 ກໍລະກົດ ເປັນວັນປ່ອຍປາແຫ່ງຊາດ. ໃນຕອນເຊົ້າຂອງວັນທີ 12 ກໍລະກົດ 2019 ນີ້, ຫ້ອງການກະສິກຳ ແລະ ປ່າໄມ້ເມືອງປະທຸມພອນ ແລະ ພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ໄດ້ຮ່ວມກັນຈັດພິທີປ່ອຍປາຄືນສູ່ທຳມະຊາດ ຂຶ້ນຢູ່ທີ່ໜອງລວມ ບ້ານທາງແບງ ຫຼັກ 48 ໂດຍພາຍໃຕ້ການເຂົ້າຮ່ວມເປັນປະທານຂອງທ່ານ ແລະ ກ່າວເປີດພິທີຂອງທ່ານນາງ ຄຳກອນ ວົງຄຳພັນ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ທ່ານ ກັນຫາ ແກ້ວບົວລະພາ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ມີບັນດາຫົວໜ້າຫ້ອງການ, ພະນັກງານລັດຖະກອນ, ພາກສ່ວນທຸລະກິດກະເສດຕ່າງໆ, ຄູອາຈານ, ຊາວໜຸ່ມເຍົາວະຊົນເຂົ້າຮ່ວມ. ໃນພິທີ ທ່ານ ສີແອນ ຟອງສະໝຸດ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງປະທຸມພອນ ໃຫ້ຮູ້ວ່າ ການຈັດພິທີສະເຫຼີມສະຫຼອງວັນປ່ອຍປາ ແລະ ສັດນ້ຳສັດປ່າແຫ່ງຊາດ 13 ກໍລະກົດນີ້ ແມ່ນເພື່ອແນໃສ່ການອະນຸລັກສັດນ້ຳສັດປ່າໃຫ້ຄົງຄວາມສົມດຸນແກ່ທາງດ້ານຊີວະນານາພັນ ແລະ ເຮັດໃຫ້ແນວພັນປາໄດ້ເຕີບໃຫຍ່ຂະຫຍາຍຕົວຢ່າງສົມບູນ, ຊີວິດທີ່ມີຄວາມຍືນຍົງຢູ່ກັບທຳມະຊາດຕະຫຼອດໄປ. ພວກເຮົາຈຶ່ງໄດ້ຈັດພິທີປ່ອຍປາຂຶ້ນ, ເຊິ່ງປາທີ່ນຳມາປ່ອຍໃນຄັ້ງນີ້ກໍມີຫຼາກຫຼາຍຊະນິດ, ຫຼາກຫຼາຍສາຍພັນ ເປັນຕົ້ນແມ່ນ ປານິນ, ປາໄນ, ປາປາກ ແລະ ປາອິນເດຍ, ລວມຈຳນວນທັງໝົດ 68,500 ໂຕ. ໃນນັ້ນໄດ້ໃຫ້ການສະໜັບສະໜູນຈາກແນວພັນປາ ຈາກໂຄງການຄູ່ຮ່ວມກາກບອນປ່າໄມ້ ຈຳນວນ 30,000 ໂຕ, ໂຄງການຄຸ້ມຄອງການປະມົງແມ່ນ 10,000 ໂຕ, ບໍລິສັດສົມໝາຍຈະເລີນຟາມ 20,000 ໂຕ ແລະ ສ່ວນຈຳນວນ 8,550 ໂຕ ແມ່ນໄດ້ຮັບການປະກອບສ່ວນຈາກບັນດາພະແນກການ, ກົມກອງ, ຫ້ອງການອ້ອມຂ້າງເມືອງຕື່ມອີກ.